ສະບາຍດີ ສະບາຍດີໝູ່ເພື່ອນທຸກຄົນເນາະ ແລະກະສະບາຍດີນ້ອງໆທີ່ເຂົ້າມາເບິ່ງເນາະ. ມື້ນີ້ເຮົາກະຊິມາແນະນຳວິທີການສ້າງລາຍໄດ້ເນາະ ຫຼືວ່າການສ້າງຊ່ອງສຳລັບຢູທູບ ສຳລັບຄົນລາວເຮົາທີ່ຢູ່ປະເທດລາວ ສຳລັບການສ້າງຊ່ອງເພື່ອຫາລາຍໄດ້ໃຫ້ສຳລັບເຮົາເອງ. ແຕ່ກະມີຫຼາຍໆຄົນທີ່ຍັງບໍ່ທັນຮູ້ວ່າປະເທດເຮົາກະສາມາດສ້າງລາຍໄດ້ໄດ້ແຫຼະເນາະ ໄດ້ໂດຍອາດຈະມີຂັ້ນຕອນຂ້ອນຂ້າງຈະຍາກຢູ່ໜ້ອຍໜຶ່ງເນາະ ແຕ່ເຮົາກະຊິພະຍາຍາມອະທິບາຍຢ່າງລະອຽດເນາະ. ກ່ອນອື່ນເນາະ ນ້ອງໆຕ້ອງ ຫຼືວ່າໝູ່ເພື່ອນຕ້ອງມີຈີເມວເນາະ. ຈີເມວນີ້ເຮົາກະໄດ້ກະຕຽມໄວ້ແລ້ວ ເຮົາກະໄດ້ກະກຽມຈີເມວນີ້ໄວ້ແລ້ວເນາະ. ຈີເມວທີ່ເຮົາຈະນຳເອົາມາສ້າງ ເຮົາຈະເອົາຈີເມວນີ້ ເອົາຈີເມວນີ້ມາສ້າງນີ້ເນາະ. ຈີເມວທີ່ເຮົາໄດ້ສ້າງໄວ້ແລ້ວກ່ອນໜ້ານັ້ນເນາະ. ນີ້ ເມື່ອທຸກຄົນມາຮອດໜ້າຕານີ້ເນາະ ເມື່ອເປີດຢູທູບຂຶ້ນມາ ໃຫ້ເຂົ້າທີ່ເຂົ້າສູ່ລະບົບເນາະ ເຂົ້າສູ່ລະບົບ. ຖ້າວ່າເປັນພາສາອັງກິດກະລັອກອິນເນາະ. ໃນນີ້ເຮົາໄດ້ລັອກອິນຫຼາຍບັນຊີເນາະ ເຮົາຈະລຶບອອກເພື່ອຄວາມເຂົ້າໃຈເນາະ ບໍ່ໃຫ້ສັບສົນ. ເຮົາຈະລຶບອອກເບິດ. ຫຼັງຈາກນັ້ນໃຫ້ພວກນ້ອງເນາະ ຖ້າວ່າມີບັນຊີແລ້ວ ໃຫ້ພວກນ້ອງປ້ອນບັນຊີເນາະ. ໃນນີ້ອ້າຍໄດ້ກັອບມາໄວ້ເນາະ ອ້າຍໄດ້ກັອບມາໄວ້ ອ້າຍກະກົດຕໍ່ໄປ. ຫຼັງຈາກກົດຕໍ່ໄປເນາະ ອ້າຍກະເອົາລະຫັດນີ້ມາປ້ອນໃສ່ ວ່າຊິຖືກບໍ່ລະຫັດທີ່ອ້າຍຈະປ້ອນໃສ່ນີ້. ອ້າຍຈະປ້ອນລະຫັດນີ້ໃສ່ ລະຫັດບໍ່ຖືກ ເຮົາກະປ້ອນເອົາ ນີ້ ໃຫ້ພວກນ້ອງໃສ່ລະຫັດເນາະ. ຫຼັງຈາກພວກນ້ອງໃສ່ລະຫັດແລ້ວເນາະ ໃຫ້ລໍຖ້າຄາວໜຶ່ງ ຈະເດັ້ງມາສູ່ໜ້າຕານີ້ເນາະ. ໃຫ້ພວກນ້ອງມາເບິ່ງເນາະ ມາເບິ່ງທີ່ແຖບນີ້ ນີ້ເນາະ ແຖບໂຕນີ້ທີ່ເມົາສ໌ອ້າຍໄດ້ເອົາມາຊີ້ໄວ້ຢູ່ນີ້. ໃຫ້ຄລິກເຂົ້າເນາະ ໃຫ້ຄລິກຄຳວ່າຊ່ອງ ຊ່ອງຂອງເຮົາ ຄລິກຄຳວ່າຊ່ອງຂອງເຮົາເນາະ. ໃນນີ້ເຮົາຈະຕັ້ງຊື່ຊ່ອງເຮົາວ່າຫຍັງ? ໃນນີ້ອ້າຍຈະວ່າ ໃສ່ຊື່ວ່າ ແບ່ງປັນຄວາມຮູ້ເນາະ. ອ້າຍຈະໃສ່ຊື່ວ່າແບ່ງປັນຄວາມຮູ້ສູ່ໂລກໃບໃໝ່ເນາະ. ອ້າຍຈະຕັ້ງຊື່ແບບນີ້ ອ້າຍຈະຕັ້ງຊື່ເປັນໂຕລາວ. ພວກນ້ອງຢາກເອົາເປັນພາສາອັງກິດ ພວກນ້ອງກະສາມາດຕັ້ງໄດ້ເນາະ. ນີ້ ອ້າຍຈະຕັ້ງລັກສະນະນີ້ເນາະ. ນີ້ ອ້າຍກະກົດສ້າງຊ່ອງ ມານີ້ເນາະ. ເຮົາຈະໄດ້ລັກສະນະນີ້ ສຳລັບການສ້າງຊ່ອງຂອງເຮົາເນາະ. ໃຫ້ພວກນ້ອງມາກົດທີ່ນີ້ເນາະ ການຕັ້ງຄ່າຢູທູບນີ້ ຟັງເຟືອງນີ້ ໃຫ້ກົດເຂົ້ານີ້ເນາະ. ນີ້ ໃຫ້ພວກນ້ອງມາສັງເກດເບິ່ງວ່າ ຄຳວ່າເພີ່ມຄຸນສົມບັດນີ້ເນາະ ເພີ່ມຄຸນສົມບັດນີ້ ເບິ່ງຄຸນສົມບັດນີ້ ນີ້ເນາະ. ນີ້ ໃຫ້ພວກນ້ອງຄລິກການກວດສອບນີ້ກ່ອນເນາະ. ຖ້າວ່າເຮົາສ້າງໃໝ່ໆເນາະ ໃຫ້ຄລິກການກວດສອບນີ້ ຄລິກການກວດສອບເພື່ອຢືນຢັນເນາະ. ໃນນີ້ອ້າຍຈະເອົາເປັນ ເຮົາເອົາເປັນລາວເນາະ ຈະໃຫ້ສົ່ງຂໍ້ຄວາມຢືນຢັນ ເບີໂທເນາະ ອ້າຍຈະໃສ່ເບີໂທອ້າຍ ພວກນ້ອງກະໃສ່ເບີໂທນ້ອງເນາະ. ອ້າຍຈະໃສ່ເບີໂທອ້າຍ ລໍຖ້າລະຫັດເນາະ ລໍຖ້າລະຫັດນີ້ ລະຫັດໄດ້ສົ່ງເຂົ້າມາແລ້ວ ອ້າຍກະເອົາລະຫັດນີ້ມາປ້ອນໃສ່ ເນາະ. ຖ້າວ່າຂອງພວກນ້ອງໄດ້ລະຫັດແລ້ວເນາະ ໃຫ້ເອົາລະຫັດຂອງພວກນ້ອງມາປ້ອນໃສ່. ນີ້ອ້າຍກໍໄດ້ລະຫັດແລ້ວ ອ້າຍຈະປ້ອນລະຫັດໃສ່ເນາະ ອ້າຍຈະປ້ອນລະຫັດໃສ່ 389543 ເນາະ. ກົດສົ່ງເບິ່ງ ນີ້ເນາະ ສົ່ງຕໍ່ ຈະເປັນການຢືນຢັນເນາະ. ໃນນີ້ເຮົາກໍຢືນຢັນບັນຊີຂອງເຮົາແລ້ວ ສຳລັບການສ້າງຊ່ອງໃໝ່. ໃນຂັ້ນຕອນນີ້ເນາະ ໃຫ້ພວກນ້ອງມາສັງເກດເບິ່ງ ຂັ້ນສູງນີ້ເນາະ ເປັນພາສາລາວນີ້ຂຽນວ່າຂັ້ນສູງເນາະ ຂີດເຂົ້າເນາະ. ໃຫ້ພວກນ້ອງມາປ່ຽນປະເທດເນາະ ໃຫ້ພວກນ້ອງມາປ່ຽນປະເທດ ໃຫ້ປ່ຽນອອກຈາກປະເທດລາວເນາະ ໃຫ້ປ່ຽນອອກຈາກປະເທດລາວ ໃຫ້ປ່ຽນອອກຈາກປະເທດລາວ. ອ້າຍຈະເອົາເປັນປະເທດໄທເນາະ ອ້າຍຈະເອົາເປັນປະເທດໄທ ຫາປະເທດໄທກ່ອນ. ຢູ່ໃສລະ ຢູ່ໃສລະປະເທດໄທ? ນີ້ ອ້າຍຈະເອົາພາສາ ເອົາເປັນປະເທດໄທເນາະ. ນີ້ໃຫ້ກົດບັນທຶກເນາະ ກົດບັນທຶກ ນີ້ ກົດບັນທຶກ. ຫຼັງຈາກທີ່ເຮົາກົດບັນທຶກຮຽບຮ້ອຍແລ້ວເນາະ ນີ້ຈະກາຍເປັນປະເທດໄທ. ຫຼັງຈາກນັ້ນໃຫ້ພວກນ້ອງມາຄລິກຄຳວ່າ ສະຖານະ ແລະ ຄຸນສົມບັດເນາະ ຄລິກທີ່ສະຖານະ ແລະ ຄຸນສົມບັດ ນີ້ຈະເປີດໃຫ້ໃຊ້ແລ້ວເນາະ ຈະເປີດໃຫ້ໃຊ້ແລ້ວ ຈະເປີດໃຫ້ໃຊ້ແລ້ວ. ນີ້ຄລິກເຂົ້າທີ່ເປີດໃຊ້ງານເນາະ ເຮົາສາມາດເປີດໄດ້ແລ້ວ. ເຮົາມາຄລິກທີ່ເລີ່ມຕົ້ນເນາະ ອ້າຍໄປໄວໂພດບໍ່? ຄລິກທີ່ເລີ່ມຕົ້ນ ໃຫ້ຄລິກຕິກເອົາທັງສາມ ຫຼັງຈາກນັ້ນກົດຍອມຮັບເນາະ. ລໍຖ້າຄາວໜຶ່ງເນາະ. ຂັ້ນຕອນທີໜຶ່ງກໍໄດ້ຜ່ານໄປແລ້ວເນາະ. ມາເລີ່ມຂັ້ນຕອນທີສອງ. ຫຼັງຈາກນັ້ນໃຫ້ກົດຕໍ່ໄປ. ຫຼັງຈາກນັ້ນໃຫ້ເຮົາມາເລືອກບັນຊີທີ່ເຮົາໄດ້ລັອກອິນເຂົ້າເນາະ ໄດ້ລັອກອິນເຂົ້າກ່ອນໜ້ານັ້ນຄືບັນຊີຢູທູບຂອງເຮົາ ໃຫ້ຄລິກເຂົ້າ ຄລິກເຂົ້າເນາະ. ຫຼັງຈາກນັ້ນໃຫ້ເຮົາກົດ Yes ເນາະ ກົດ Yes ແລ້ວມາເລືອກປະເທດ ເອົາເປັນປະເທດລາວໃນຂັ້ນຕອນນີ້ເນາະ. ອ້າຍຈະໃຫ້ເອົາເປັນປະເທດລາວ ຂໍ້ມູນຕ້ອງເປັນຈິງເນາະ. ໃນຂັ້ນຕອນນີ້ຂໍ້ມູນຂອງພວກນ້ອງຕ້ອງເປັນຈິງທຸກຢ່າງເນາະ ເພື່ອງ່າຍໃນການຕວດສອບເນາະ. ນີ້ເຮົາກົດເລີ່ມຕົ້ນໃຊ້ງານ. ຫຼັງຈາກນັ້ນໃຫ້ເຮົາໃສ່ຊື່ຂອງເຮົາເນາະ. ອ້າຍຈະໃສ່ຊື່ວ່ານີ້ເນາະ. ທີ່ຢູ່ຂອງເຮົາເລີຍລະ ເຮົາຈະໃສ່ວ່າຈຳປາສັກ ອາດຈະໃສ່ຊື່ວ່າຈຳປາສັກ ອາຍຸ ອ້າຍຄົນຈຳປາສັກ ອ້າຍກໍໃສ່ຈຳປາສັກ. ໄປສະນີເດ້ລະ ອ້າຍຈະໃສ່ 0660. ຫຼັງຈາກນັ້ນເຮົາໃສ່ເມືອງເຮົາ ອ້າຍຄົນເມືອງໂຂງ ອ້າຍກໍລອງໃສ່ເມືອງໂຂງເບິ່ງ ບໍ່ຮູ້ວ່າອ້າຍຂຽນເມືອງນີ້ຖືກບໍ່ເນາະ. ຫຼັງຈາກນັ້ນ ໃຫ້ເຮົາມາໃສ່ເບີໂທຂອງເຮົາເນາະ ໃສ່ເບີໂທຂອງເຮົາ ນີ້ ໃຫ້ໃສ່ເບີໂທຂອງເຮົາ ນີ້ ຂໍ້ມູນຕົວນີ້ໃຫ້ເປັນຂໍ້ມູນທີ່ເປັນຈິງທີ່ສຸດເນາະ ສຳລັບເຮົາ. ຫຼັງຈາກນັ້ນໃຫ້ກົດສົ່ງ. ເຮົາຈະປ່ຽນແປງເສັ້ນທາງເນາະ ກົດ ເຮົາກຳລັງພະຍາຍາມຕັ້ງຄ່າໃຫ້ຄຸນເນາະ. ນີ້ ເຮົາມາເລີ່ມຕົ້ນຂັ້ນຕອນທີສາມເນາະ. ຫຼັງຈາກນັ້ນໃຫ້ເຮົາຕິກເອົາ ຕິກເອົາເບິດທຸກແຖບ ແລະ ກົດບັນທຶກ. ກົດບັນທຶກໃນຂັ້ນຕອນນີ້ໃຫ້ພວກນ້ອງໆເນາະ ມາອ່ານເບິ່ງເນາະ ອ່ານເບິ່ງຂໍ້ຄວາມ ແລະ ເນື້ອຫາທີ່ເຂົາໄດ້ບອກໄວ້ນີ້ເນາະ. ຮັບການກວດສອບຫຼັງຈາກມີຄົນເບິ່ງ 4,000 ຊົ່ວໂມງໃນຮອບ 12 ເດືອນທີ່ຜ່ານມາ ແລະ ມີຜູ້ຕິດຕາມ 1,000 ຄົນເນາະ. ຫຼັງຈາກທີ່ເຮົາ ໄດ້ສ້າງຊ່ອງຂຶ້ນມາແລ້ວມີຄົນຕິດຕາມ 1000 ຄົນເນາະ ແລະ 4000 ຊົ່ວໂມງສຳລັບການເຂົ້າເບິ່ງ ແລະ ຜູ້ຕິດຕາມ 1000 ຄົນ ທັງພະນັກງານເນາະ ຫຼືວ່າຢູທູບຈະກວດສອບຊ່ອງຂອງເຮົາອີກເທື່ອໜຶ່ງ ແລ້ວເຮົາກໍສາມາດຮັບລາຍໄດ້ຈາກຊ່ອງຂອງເຮົາໄດ້ເນາະ. ຖ້າວ່າໃຜຍັງບໍ່ທັນເຂົ້າໃຈເນາະ ກໍສາມາດສອບຖາມ ຫຼືວ່າຄອມເມັນເຂົ້າມາທາງຊ່ອງ ຫຼືວ່າທາງເພຈຂອງເຮົາໄດ້ເນາະ. ມາຮອດນີ້ເຮົາກໍຂໍຈົບຄລິບລົງພຽງເທົ່ານີ້ເນາະ. ຂໍຂອບໃຈ.